ໝໍອີກ ໄປຫາໝໍອັນນ່າ stimulator ດັອກເຕີ ແຂ້ງຂາມັນນຳໜຶ່ງ ຂາມັນນຳ ຕ້ອງໄດ້ກັບໄປຫາໝໍອີກ ໄປໃຫ້ມັນເຊັດອັບມາຊີນໃຫ້ໃໝ່ ໃຫ້ມັນເຊັດອັບມາຊີນໃຫ້ໃໝ່ ກຳລັງໄປ. ໂອ້ ຫຼາຍວຽກຂະໜາດ 2 ມື້ມານີ້ ແລ່ນວຽກເອກະສົກເອກະສານ ທີ່ຈະເຮັດຫຼັງຄາໃຫ້ວັດລາວ ແລ້ວລະ ມື້ນີ້ເອົາໄປຕິດລະ ເອົາເອກະສານໄປຕິດລະ ໄດ້ໄປ ໄດ້ເຮັດລະ ແຕ່ວ່ານັ່ງລົມອາຈານຢູ່ ໃຫ້ເພິ່ນໄປເຊົ່າດຳ ໄປເຊົ່າຖັງຂີ້ເຫຍື້ອໃຫຍ່ມາ ວ່າຊິມ້າງສຸ ອັນນ່າ ຊິງໂກຫຼັງຄາເກົ່າຫັ້ນລົງໃສ່ຖັງຂີ້ເຫຍື້ອໃໝ່ໝົດ ບັດນີ້ຈຶ່ງຊິເຮັດປູໃໝ່ຫັ້ນນະ. ມື້ນີ້ເລີຍໃຫ້ເພິ່ນໄປຕິດຕໍ່ເຊົ່າເຂົາເຈົ້າມາ ໄປເຊົ່າຄຳພານີເຂົາມາ ສອງຖັງພຸ້ນລະ ມາແລ້ວກໍຈະໄດ້ສູບລົງ ແລ້ວກໍຊິໄດ້ສູບລົງຮຽບຮ້ອຍ ກໍຊິໄດ້ໄປຊື້ເຄື່ອງໄມ້ ຊື້ອັນນັ້ນ ໄມ້ຊື້ຕອກ ຫຼາຍຢ່າງນະ. ດີໃຈແຕ່ເທເລີອັນແປງແລ້ວ ແລ້ວໄປ ເທເລີແປງມາໃຊ້ງານໂຕນີ້ເລີຍ. ໂອເຄ ໄດ້ລະ ນີ້ແຫຼະ ຖັງຂີ້ເຫຍື້ອໃຫຍ່ເພິ່ນແຫຼະ ຊິເຊົ່ານະ ນີ້ແຫຼະ ໂຕນີ້ແຫຼະ ນີ້ ແບບນີ້ແຫຼະ ເຊົ່າໄປຕັ້ງໄວ້ເລີຍ ແບບນີ້ແຫຼະ ເຂົ້າໄປວາງໄວ້ໃຫ້ ຖັງຂີ້ເຫຍື້ອໃຫຍ່. ໂອເຄ ແລ້ວບັດນີ້ເຊົ່າສອງຖັງໝົດແຫຼະ. ໄປຈັກໜ້ອຍນີ້ ໄປຫາໝໍມາແລ້ວ ຊິກັບບ້ານ ໃຫ້ໄປຕຽມເຄື່ອງໄມ້ເຄື່ອງມື ຫາເຊືອກຫາຫຍັງໄວ້ ເພາະວ່າຊິໄດ້ຈອງໂຕເອງລົງ ຈອງໂຕເອງເດ້ ເຊືອກເດ້ ເຊືອກທີ່ໝັ້ນທີ່ສຸດ ທີ່ສາມາດດຶງໄດ້ 400-500 ພາວພຸ້ນແຫຼະ ເພາະວ່າໂຕເອງນີ້ກໍໜັກ 200 ພາວຢູ່ແລ້ວ ວ່າຊິຈອງໂຕເອງເດ້ ຫາເຊືອກໄວ້ກ່ອນ. ຫາເຊືອກຈອງໂຕເອງໄວ້ ໄປຄົ້ນຫາກ່ອນ ມີແລ້ວຢູ່ໃນລົດນີ້ແຫຼະ ອັນໂຕຈອງນະ ແຕ່ວ່າເຊືອກ ໂຕສຳຄັນເຊືອກ ຫາເຊືອກໄວ້ກ່ອນ. ກຳລັງຊິໄປຫາໝໍ ໄປບ່ອນເກົ່າເມື່ອວານນີ້ພຸ້ນແຫຼະ ແຕ່ວ່າໄປຄົນລະບິວດິງ ໄປຄົນລະໝ່ອງ ບ່ອນເກົ່າເມື່ອວານນີ້ແຫຼະ ແຕ່ວ່າໄປຄົນລະໝ່ອງນະ ນັດໂມງໜຶ່ງນີ້ ຊິຮອດໂມງໜຶ່ງແລ້ວ ຍັງອີກ 20 ກວ່ານາທີ ໄປນັ່ງລໍຖ້າມັນຢູ່ຄາເຟເທເຣຍນັ້ນແຫຼະ ນັດໂມງໜຶ່ງວ່າຊັ້ນ ມັນຊິແປງມາຊີນໃຫ້ໃໝ່ນະ ໂຕມາຊີນທາງຫຼັງນີ້ນະ ໂຕສະຕິມູເລເຕີນີ້ມັນແມັກແໜ້ນ ມັນບໍ່ຢາກດີ ມັນຊິແປງໃຫ້ໃໝ່ ມັນບໍ່ເວີກຄັບ ລອງເບິ່ງວ່າມັນຊິໄດ້ບໍ່ນະ. ຖ້າມັນເວີກນີ້ມັນຊິອັນຄອນໂທຣລເລື່ອງອັນຂາມັນນຳນີ້ບໍ່ ມັນນຳ ຂາດຽວນີ້ມັນນຳ ຖ້າມາຊີນມັນຄອນໂທຣໄດ້ຫັ້ນ ສະແດງວ່າໂອເຄ ມັນເປັນນຳມາຊີນ ຖ້າມາຊີນບໍ່ຄອນໂທຣໄດ້ ສະແດງວ່າມັນເປັນນຳອັນນ່າ ຄວາມເຈັບຂອງເຮົາ ເປັນນຳຄວາມເຈັບຂອງເຮົາ ເບິ່ງວ່າມັນຊິເກັດເບັດເຕີບໍ່ ຂາມັນນຳ ນຳຫຼາຍມື້ແລ້ວ ເປັນເດືອນແລ້ວແມ ນຳມັນນຳ ໂອເຄ ໄປ ກຳລັງຊິຮອດໂຮງໝໍແລ້ວ. ໃກ້ລະ ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ຝົນຕົກມາສອງມື້ມານີ້ ຝົນຕົກ ຝົນຕົກ. ນີ້ຊິເຮັດເອງນີ້ ເຟຣມອັນຫ້ອຍໃສ່ອັນຫຼັງລົດນີ້ ເອົາໄວ້ໃສ່ຫ້ອຍຂັ້ນດອກຂັ້ນໄດນີ້ ຊິເຮັດເອງນີ້ ຊິບຽວເອງລົດນີ້ ອັນນີ້ເຟຣມໂຕນີ້ ຮູ້ຈັກບຽວຢູ່ ບຽວເອງ ມີເຫຼັກຢູ່. ນີ້ແມ່ນຄ້າເຫຼັກໝົດເລີຍນີ້ UAA ຄ້າເຫຼັກ ພວກຫີນໝໍ້ ພວກຫີນໝໍ້ ຫີນຊາຍຫຍັງທັງຫຼາຍຢູ່ນີ້ແຫຼະ ເປັນໝໍເປັນດັອກເຕີ ຮຽນຈາກນີ້ແຫຼະ. UAA University of Anchorage Alaska ນີ້ Imaging Center ນີ້ ບໍ່ຍອມມັນຮ້ອງເທື່ອດຽວນີ້ ບໍ່ຍອມຮ້ອງເທື່ອ ເພາະວ່າຕ້ອງໄປເທຣາປີໃຫ້ເພິ່ນກ່ອນ ອາທິດໜຶ່ງສອງມື້ ເພິ່ນໃຫ້ໄປເຮັດເທຣາປີນີ້ ເມື່ອວັນທີ 10 ນີ້ໄດ້ໄປແລ້ວ ໄປເຮັດເທຣາປີແລ້ວ. ໂອເຄ ທີ 10 ນີ້ ດຽວຊິອອກໄປແວ່ເບິ່ງເລີຍ ຢູ່ Lake Otis ມັນວ່າ Lake Otis 1400 Lake Otis ບ່ອນນັ້ນມັນໃຫ້ໄປເຮັດເອັກເຊີໄຊ. ໂອເຄ ເອົາ ຮອດໂຮງໝໍແລ້ວ ໄປຂັບລົດກ່ອນ ໄປຫາໝໍມາ. ນີ້ໄປແປງມາຊິນອັນແອວນີ້ມາ ມາຊິນ ໄປແປງອັນຄອມພິວເຕີມາ ໄດ້ແລ້ວບັດນີ້ ຮູ້ສຶກວ່າຟີລລິງມັນທິງ ຟີລມັນເວີກຄິງແລ້ວ ໄດ້ແລ້ວບັດນີ້ ນັ່ງນີ້ຮູ້ສຶກວ່າມັນເວີກຄິງຢູ່ ມາຊິນມັນເວີກ. ຊິໄປປັບລົງກ່ອນ ມັນແຮງໂພດນະ. ໄປ ມາຮອດເຮືອນລະ ໄປປັບມາຊິນນີ້ລົງກ່ອນ ມັນແຮງໂພດ. ມັນເວີກລະ. ໂອ້ ຫຼາຍວຽກຫຼາຍການຂະໜາດ ແຕ່ລະມື້ນີ້ກໍໄດ້. ເອົາອັນນັ້ນໄປໃຫ້ອາຈານຢູ່ວັດ. ໃຫ້ວຽກຫຼາຍງານ ຫາກໍມາ. ໄປ ເຂົ້າໄປໃນເຮືອນ ໄປແປງມາຊິນນີ້ກ່ອນ. ເບິ່ງຫຼັງບ້ານດູ ປູກຜັກ ຜັກມັນກໍອອກຢູ່ບໍ່ນີ້. ບໍ່ເຫັນເພິ່ນໄປເອົາໃຈໃສ່ນຳນັ້ນຜັກນັ້ນເຜິກນີ້ ດຽວນີ້. ໂອເຄ ເຂົ້າໄປໃນເຮືອນ. ໄດ້ລະ. ຕົ້ນກາເຟນີ້ ນີ້ຕົ້ນກາເຟນີ້ ຊິໃຫຍ່ຢູ່ບໍ່ວະ? ເອົາອອກມາໄວ້ນອກພີ້ຊະ. ໄປ ເຂົ້າໄປນີ້ ຮອດເຮືອນລະ.